ກອງປະຊຸມໃຫຍ່ຄັ້ງທີ 8 ຂອງໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດຂຶ້ນໃນວັນທີ 13 ເມສາ 2026 ຢູ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ໂກ ໄຊສົມບັດ ກຳມະການພັກແຂວງ, ເລຂາໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົມໃຈ ຄຸນພະໄຊ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ຫົວໜ້າຂະແໜງ, ບັນດາສະມາຊິກພັກພາຍໃນໜ່ວຍພັກຂອງຕົນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສາມາດຍົກໃຫ້ເຫັນຈຸດດີຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ, ເປັນຕົ້ນແມ່ນ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງໜ່ວຍພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ, ສະມາຊິກພັກ, ພະນັກງານລັດຖະກອນໄດ້ມີຄຸນທາດການເມືອງທີ່ໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ ແລະ ປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ ແລະ ສາມາດປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້ສຳເລັດເປັນກ້າວໆ. ໄດ້ຂຶ້ນທະບຽນຜູ້ຕ້ອງການມີວຽກເຮັດງານທຳໄດ້ທັງໝົດ 636 ຄົນ, ຍິງ 191 ຄົນ. ໃຫ້ຄຳປຶກສາທາງດ້ານກົດໝາຍວ່າດ້ວຍແຮງງານ ແລະ ລະບຽບການຄຸ້ມຄອງແຮງງານໄດ້ 49 ຄັ້ງ, ຊຸກຍູ້ຫົວໜ່ວຍແຮງງານສ້າງສັນຍາແຮງງານໄດ້ 20 ກວ່າຫົວໜ່ວຍ, ຊຸກຍູ້ຫົວໜ່ວຍແຮງງານສ້າງສັນຍາແຮງງານໄດ້ 20 ຫົວໜ່ວຍ, ລົງຊຸກຍູ້ແນະນຳ ແລະ ກວດກາການຈັດຕັ້ງປະຕິບັດກົດໝາຍວ່າດ້ວຍແຮງງານໄດ້ 167 ຄັ້ງ, 167 ຫົວໜ່ວຍ, ປະຕິບັດໄດ້ 37 ສ່ວນຮ້ອຍຂອງແຜນ 5 ປີ, 150 ຄັ້ງ, ມີແຮງງານທັງໝົດ 7,600 ກວ່າຄົນ, ຍິງ 2,100 ກວ່າຄົນ, ແຮງງານຕ່າງປະເທດ 492 ຄົນ, ຍິງ 36 ຄົນ, ມີ 11 ສັນຊາດ. ໄດ້ຮັບຄຳຮ້ອງຂໍຄວາມເປັນທຳກ່ຽວກັບຂໍ້ຂັດແຍ່ງດ້ານແຮງງານ 18 ກໍລະນີ, ແກ້ໄຂສຳເລັດ 11 ກໍລະນີ, ຂຶ້ນທະບຽນປະກັນສັງຄົມໃໝ່ໃຫ້ກັບພະນັກງານລັດຖະກອນ, ບັນດາຫົວໜ່ວຍວິສາຫະກິດ ແລະ ສະໝັກໃຈເຊັ່ນ ພາກລັດປະຕິບັດໄດ້ 2,300 ກວ່າຄົນ, ກວມເອົາ 99.6 ສ່ວນຮ້ອຍ, ແຜນ 5 ປີ 2,385 ຄົນ. ວິສາຫະກິດໄດ້ 54 ຫົວໜ່ວຍ, ປະຕິບັດໄດ້ 38 ກວ່າສ່ວນຮ້ອຍ, ແຜນ 5 ປີ 140 ຫົວໜ່ວຍ, ຈຳນວນ 1,500 ກວ່າຄົນ, ຈຳນວນ 1,000 ກວ່າຄົນ, ຍິງ 293 ຄົນ, ສະໝັກໃຈໄດ້ 536 ຄົນ, ຍິງ 289 ຄົນ, ປະຕິບັດໄດ້ 107 ກວ່າສ່ວນຮ້ອຍ, ແຜນ 5 ປີ 500 ຄົນ. ໄດ້ຮັບສາຍດ່ວນວຽກງານປະກັນສຸຂະພາບ 617 ຄັ້ງ, ສອບຖາມກ່ຽວກັບໂຮງໝໍ 199 ຄັ້ງ, ທະບຽນ 190 ຄັ້ງ ແລະ ອຸດໜູນ 228 ຄັ້ງ. ສຳເລັດການສ້າງນິຕິກຳກອງທຶນຄຸ້ມຄອງໄພພິບັດ ແລະ ມູນຄ່າຄວາມເສຍຫາຍ 4 ຕື້ 500 ກວ່າລ້ານກີບ, ນ້ຳຖ້ວມສາມຄັ້ງ, ມູນຄ່າຄວາມເສຍຫາຍ 414 ລ້ານ 2 ແສນກວ່າກີບ, ລົມພາຍຸພັດ 14 ຄັ້ງ, ມູນຄ່າຄວາມເສຍຫາຍ 27 ຕື້ 100 ກວ່າລ້ານກີບ. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ລົງສະໝັກເຈັດສະຫາຍ, ເລືອກເອົາຫ້າສະຫາຍ. ຜົນການປ່ອນບັດກອງປະຊຸມໄດ້ຕົກລົງເປັນເອກະສານຮັບຮອງເອົາ ສະຫາຍ ໂກ ໄຊສົມບັດ ເປັນເລຂາໜ່ວຍພັກຮາກຖານ, ສະຫາຍ ນາງ ເກດນິສອນ ສຸດສະດາວົງ ເປັນຮອງເລຂາ, ສະຫາຍ ອຸດອນ ຄຳພຽນ ເປັນປະທານກວດກາ, ສະຫາຍ ໄຂ່ມຸກ ວົງວິໄລ ເປັນຮອງປະທານກວດກາ ແລະ ສະຫາຍ ດວງຈິດ ວົງພະຈັນ ເປັນຄະນະພັກ.